ນະ ປູກກະຕາຍໂລດນີ້. ອັນນີ້ມາຫຼິ້ນສວນເພິ່ນເດີພີ່ນ້ອງ ອັນ ໃຊ້ເຮົາເອງນີ້ລະ. ໝາກແຕງ ເຫັນບໍ່ພີ່ນ້ອງ ໝາກແຕງຫັ້ນ ເດ້ ເອົາແມ່ຜັກແພວເພິ່ນໄລ່ເອົາໂລດ. ອັນນີ້ບັກເຜັດ ສວນບັກເຜັດເພິ່ນ. ທາງຫຼັງມີໝາກພິກເດີພີ່ນ້ອງເດີ. ອໍ ສຸກເບິດແລ້ວນີ້ນະ. ອັນນັ້ນໝາກສະເວີຢູ່ທາງສະຫວັນນະເຂດມີໄດ໋. ນັ້ນເຄືອມັນ ເຄືອໝາກສະເວີ. ກົກໄຜ່ ອັນນີ້ກໍເປັນດິນຂອງລາວນີ້ອີກ. ຕໍ່ໄປພວກດິນຫຼວງເຂົາເຈົ້າໃຫ້ມາຮອດທຳອິດ. ຜັກແພວ ໂອ້ຍ ບັກເດັ່ນນະ ຈະເປັນງາ. ໃຄຕິລະປູກອັນນີ້ ຜູ້ໃດໝາກເດັ່ນໃຫຍ່ກໍໄດ້. ຕະກີ້ລາວກໍປູກແຕ່ໝາກເດັ່ນໃຫຍ່ ນ້ອຍໆຫັ້ນນະ. ເບິ່ງນະ ເຂົາເປັນຕາແຊບດີເດ້. ນ້ອຍໆ ຢາກກິນ. ໂອ້ ໄປຕູ້ ລາວບອກໃຫ້ຂ້ອຍມາເອົາຜູ້ມາ ແຕ່ຂ້ອຍບໍ່ມີລົດເອົາມາເອົາ. ເຂົາກໍຍ້າຍເອົາ ຍ້າຍເອົາໄປປູກ ແລ້ວລາວກໍຍ້າຍເອົາ ໂຕ່ງນີ້ເລີຍ ນ້ຳຝົນນີ້ເລີຍ. ຂ້ອຍເຮັດປູກບໍ່ເປັນ ສອງຄູ່ລະຕາຍໝົດ. ແລ້ວໜ້ອຍໆໜຶ່ງນະ ຄູ່ນີ້.